ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນຂະນະທີ່ສະຫະລັດອາເມລິກາກັບອິດສະຣາເອວກຳລັງເບັ່ງກ້າມ ແລະ ພະຍາຍາມຫາເລື່ອງອີຣານສາລະພັດວິທີຢູ່ນັ້ນ, ກໍມີນັກເລງກຸ່ມໜຶ່ງໂດດເຂົ້າມາຮ່ວມວົງກັບສະຫະລັດອາເມລິກາ ແລະ ອິດສະຣາເອວ. ທັງນີ້ກໍເພື່ອຮ່ວມມືກັນຮຸກຮານ ແລະ ປຸ້ນສະດົມເອົາຊັບພະຍາກອນຂອງປະເທດອີຣານໄປ, ຄືດັ່ງທີ່ພວກເຂົາເຄີຍເຮັດສຳເລັດຜ່ານມາແລ້ວໃນຫຼາຍໆປະເທດ. ກຸ່ມນັກເລງອັນຕະພານທີ່ຂ້າພະເຈົ້າໄດ້ກ່າວມານີ້ກໍຄືແກ້ງຢູໂຣບນັ້ນເອງ, ທ່ານຜູ້ຊົມ. ແກ້ງຢູໂຣບນັ້ນເປັນຊາດພັນທະມິດທີ່ໜຽວແໜ້ນຂອງສະຫະລັດອາເມລິກາກັບອິດສະຣາເອວ. ແກ້ງຢູໂຣບນີ້ມັກເປັນທາດຮັບໃຊ້ຊັ້ນດີ ແລະ ບອກໄດ້ໃຊ້ຟັງຂອງສະຫະລັດອາເມລິກາກັບອິດສະຣາເອວ. ດ້ານໜຶ່ງ, ແກ້ງພວກນີ້ຄົງຈະຢ້ານສູນເສຍຜົນປະໂຫຍດທີ່ອາດຈະໄດ້ຮັບ ຖ້າຫາກວ່າສະຫະລັດອາເມລິກາກັບອິດສະຣາເອວນັ້ນສາມາດໂຄ່ນລົ້ມລະບອບການປົກຄອງຂອງອີຣານຊຸດປັດຈຸບັນນີ້ລົງໄດ້. ພວກເຮົາຕ້ອງຢ່າລືມວ່າອີຣານນັ້ນມີບໍ່ນ້ຳມັນສຳຮອງຫຼາຍອັນດັບສີ່ຂອງໂລກ. ນອກຈາກມີບໍ່ນ້ຳມັນສຳຮອງເປັນອັນດັບສີ່ຂອງໂລກແລ້ວ, ອີຣານກໍຍັງມີອາຍກາສທຳມະຊາດຈຳນວນຫຼາຍນຳອີກດ້ວຍ. ຈາກຜົນປະໂຫຍດທີ່ອາດຈະໄດ້ຮັບອັນມະຫາສານໃນອະນາຄົດນັ້ນ, ຈຶ່ງເຮັດໃຫ້ຊາດຢູໂຣບເຫຼົ່ານີ້ຍອມທີ່ຈະເປັນທາດຮັບໃຊ້ຂອງອາເມລິກາກັບອິດສະຣາເອວຕໍ່ໄປ. ເພາະອາເມລິກາກັບອິດສະຣາເອວນັ້ນອາດຈະໃຫ້ສ່ວນແບ່ງ ຫຼື ເສດອາຫານແກ່ພວກຕົນເອງກໍເປັນໄປໄດ້. ໂດຍສະເພາະເວລານີ້, ຊາດຢູໂຣບພວກນີ້ກໍໄດ້ອອກມາປະກາດໃຫ້ກອງທັບຂອງອີຣານນັ້ນກາຍເປັນອົງການກໍ່ການຮ້າຍສາກົນໄປເປັນທີ່ຮຽບຮ້ອຍແລ້ວ. ການປະກາດຂອງພວກເຂົາອອກມາໃນລັກສະນະແບບນີ້ນັ້ນ ກໍເພື່ອສ້າງຄວາມຊອບທຳໃຫ້ກັບຕົນເອງ ທີ່ຈະຍົກກອງທັບຂອງຕົນເອງນັ້ນເຂົ້າໄປປາບປາມ ຫຼື ໂຄ່ນລົ້ມລະບອບການປົກຄອງຂອງອີຣານຊຸດປັດຈຸບັນນີ້ລົງໃຫ້ໄດ້ ໂດຍບໍ່ຜິດກົດໝາຍລະຫວ່າງປະເທດນັ້ນເອງ. ພວກເຂົາໃຫ້ເຫດຜົນໃນການໃສ່ຮ້າຍປ້າຍສີກອງທັບອີຣານກາຍເປັນກຸ່ມກໍ່ການຮ້າຍນັ້ນ ກໍສືບເນື່ອງມາຈາກການປາບປາມກຸ່ມຜູ້ປະທ້ວງທີ່ໄດ້ຮັບການໜູນຫຼັງຈາກພວກຕົນນັ້ນເອງ. ໃນຄວາມເປັນຈິງແລ້ວ, ເລື່ອງການໃສ່ຮ້າຍປ້າຍສີໃນລັກສະນະແບບນີ້ຂອງພວກເຂົານັ້ນ ມັນບໍ່ແມ່ນເລື່ອງໃໝ່ ແລະ ກໍບໍ່ແມ່ນເລື່ອງແປກແຕ່ປະການໃດ, ທ່ານຜູ້ຊົມ. ແຕ່ເລື່ອງແບບນີ້ພວກເຂົາມັກໃຊ້ມາໂດຍຕະຫຼອດ, ໂດຍສະເພາະກັບປະເທດທີ່ພວກເຂົາຕ້ອງການເຂົ້າໄປຮຸກຮານ ແລະ ຍຶດຄອງ ຫຼືວ່າທຳລາຍນັ້ນ. ການສະແດງອອກຂອງຊາດຢູໂຣບເຫຼົ່ານີ້ນັ້ນ ມັນໄດ້ສະແດງໃຫ້ພວກເຮົາເຫັນສອງມາດຕະຖານຢ່າງຊັດເຈນ, ໂດຍສະເພາະກໍລະນີປາເລສໄຕນ໌ ແລະ ເວເນຊູເອລາ. ສຳລັບກໍລະນີປາເລສໄຕນ໌ນັ້ນ, ຊາດພວກນີ້ກັບປິດປາກງຽບ, ບໍ່ມີການວິພາກວິຈານ ແລະ ເຮັດຄືບໍ່ມີຫຍັງເກີດຂຶ້ນໃນປະເທດປາເລສໄຕນ໌. ທັງໆທີ່ປາເລສໄຕນ໌ນັ້ນຖືກອິດສະຣາເອວ ແລະ ອາເມລິກາກະທຳສາລະພັດ, ບໍ່ວ່າຈະເປັນການໄລ່ທີ່, ຂ້າເຈົ້າເອົາຂອງ, ຂ້າລ້າງເຜົ່າພັນປາເລສໄຕນ໌, ເຊິ່ງມາຮອດຕອນນີ້ມີຕົວເລກທີ່ຊາວປາເລສໄຕນຖືກຂ້າລ້າງເຜົ່າພັນນັ້ນສູງເຖິງ 60,000 ກວ່າຄົນ, ທ່ານຜູ້ຊົມ. ຂະນະທີ່ອາເມລິການັ້ນກໍໄດ້ໄປເລາະປຸ້ນຂ້າຮາວີປະເທດອື່ນໄປທົ່ວ, ໄປຂັບໄລ່ຜູ້ນຳປະເທດນັ້ນປະເທດນີ້, ເຊິ່ງລ່າສຸດກໍໄດ້ທຳການປະຕິບັດການທາງການທະຫານຢູ່ໃນປະເທດເວເນຊູເອລາຢ່າງໜ້າລະອາຍ. ອາເມລິກາໄດ້ໃຊ້ກຳລັງທະຫານບຸກເຂົ້າໄປປະເທດເວເນຊູເອລາ ແລ້ວຈັບທ່ານມາດູໂຣ ປະທານາທິບໍດີຂອງເວເນຊູເອລາໄປແບບໜ້າດ້ານໆ. ຂະນະດຽວກັນ, ໃນເວລາທີ່ເຂົ້າໄປຈັບກຸມທ່ານມາດູໂຣນັ້ນ, ກໍເກີດມີການຍິງປະທະກັບກຳລັງປົກປ້ອງທ່ານມາດູໂຣ, ເຮັດໃຫ້ທະຫານເຫຼົ່ານັ້ນລົ້ມຕາຍເປັນຈຳນວນຫຼວງຫຼາຍ. ພວກເຮົາຈະເຫັນໄດ້ວ່າການກະທຳຂອງອິດສະຣາເອວ ແລະ ອາເມລິກາໃນລັກສະນະແບບນີ້ນັ້ນ ເປັນການລະເມີດອຳນາດ ແລະ ອະທິປະໄຕຂອງປະເທດອື່ນຢ່າງຊັດເຈນ, ທັງໆທີ່ພວກເຂົາມັກອອກມາປະກາດຂ່າວວ່າໂຕເອງນັ້ນເປັນປະເທດຕົ້ນແບບໃນການເຄົາລົບສິດເສລີພາບ ແລະ ເຄົາລົບອະທິປະໄຕຂອງຊາດອື່ນ. ແຕ່ເບິ່ງຈາກການກະທຳຂອງພວກເຂົາແລ້ວ ກໍບໍ່ຕ່າງຫຍັງກັບໂຈນດີໆນີ້ເອງ, ທ່ານຜູ້ຊົມ. ການກະທຳຂອງທັງສອງປະເທດນີ້, ຊາດຢູໂຣບກັບເລືອກທີ່ຈະເມີນເສີຍ ແລະ ບໍ່ມີການກ່າວປະນາມ ຫຼື ວິພາກວິຈານຢ່າງແຂງຂັນແມ້ແຕ່ໜ້ອຍດຽວ, ຄືດັ່ງທີ່ພວກເຂົາທຳກັບປະເທດອີຣານນັ້ນ, ທ່ານຜູ້ຊົມ. ສິ່ງທີ່ມັນເກີດຂຶ້ນນີ້ໄດ້ສະແດງໃຫ້ພວກເຮົາເຫັນວ່າ ຄຳວ່າຜິດຖືກ ແລະ ຄວາມຍຸຕິທຳ ຫຼື ຄຳວ່າສົມຄວນ ຫຼື ບໍ່ສົມຄວນນັ້ນ ແມ່ນຂຶ້ນກັບມຸມມອງຂອງແຕ່ລະຝ່າຍເປັນຫຼັກ. ຖ້າເບິ່ງໃນມຸມມອງຂອງຝ່າຍກົງກັນຂ້າມ ກໍມັກຈະອອກມາວິພາກວິຈານ ແລະ ຄັດຄ້ານວ່າບໍ່ເໝາະ, ບໍ່ສົມຄວນ, ບໍ່ຖືກຕ້ອງ ແລະ ບໍ່ເປັນໄປຕາມມາດຕະຖານ, ຕ້ອງມີການລົງໂທດ. ແຕ່ຖ້າຫາກວ່າຝ່າຍຂອງຕົນເອງ ຫຼື ຕົນເອງກະທຳນັ້ນ ກໍມັກຈະອອກມາບອກອີກແບບໜຶ່ງວ່າ ເໝາະແລ້ວ, ຖືກຕ້ອງແລ້ວ, ທຸກຢ່າງທີ່ພວກເຮົາເຮັດລົງໄປ ກໍເພື່ອເປັນການຫ້າມປາມ ແລະ ປົກປ້ອງຕົນເອງ. ພວກເຮົາມີສິດປົກປ້ອງຕົນເອງ, ກໍຊິປະມານນີ້ແຫຼະທ່ານຜູ້ຊົມ. ເພາະສະນັ້ນ, ຢ່າຫວັງຈະໄດ້ຮັບຄວາມຍຸຕິທຳ ຫຼື ຄວາມເປັນທຳຈາກຄົນອື່ນ. ມີແຕ່ຄວາມເຂັ້ມແຂງ ແລະ ປາຍກະບອກປືນເທົ່ານັ້ນ ທີ່ຈະສາມາດໃຫ້ຄວາມເປັນທຳ ຫຼື ໃຫ້ຄວາມຍຸຕິທຳກັບທ່ານໄດ້, ກໍຊິປະມານນີ້ແຫຼະທ່ານຜູ້ຊົມ. ເພາະສະນັ້ນ, ຢ່າໄປຫວັງຂໍຄວາມເປັນທຳ ແລະ ຂໍຄວາມເມດຕາຈາກຄົນອື່ນຢ່າງເດັດຂາດທ່ານຜູ້ຊົມ. ສະບາຍດີ.